ວິທີການເບິ່ງ ID ແລະ QR ຂອງຕົວເອງໃນລະບົບ XR Trade ເບິ່ງຈັ່ງໃດ? ດຽວມາເບິ່ງນຳກັນເນາະ. ເຊິ່ງບໍ່ໄດ້ຍາກ ໃຫ້ເຮົາເຂົ້າມາທີ່ສາມຂີດເນາະ. ຫຼັງຈາກທີ່ເຮົາເຂົ້າມາໃນລະບົບແລ້ວ ເຂົ້າມາທີ່ສາມຂີດຊ້າຍມື ແລ້ວເຂົ້າບ່ອນທີ່ວ່າເປັນຮູບກະເປົາ ແລະ ຮູບຫຼຽນນີ້ເນາະ. ພາສາອັງກິດມັນຈະຂຽນວ່າ Wallet ສ່ວນວ່າພາສາໄທມັນຈະຂຽນວ່າກະເປົາ. ກົດເຂົ້າມາເນາະ ແລ້ວມັນຈະມີໃນບ່ອນນີ້ເນາະ Deposit ນີ້ ຖ້າເປັນພາສາອັງກິດມັນຈະຂຽນວ່າ Deposit ຫຼືຖ້າວ່າເປັນພາສາໄທມັນຈະຂຽນຄຳວ່າເຕີມ. ເຮົາກໍກົດເຂົ້າມາບ່ອນນີ້ປຶບ ບໍ່ ມັນຈະມີທັງ ID ຕົວນີ້ເນາະ ແປດໂຕຕົວນີ້ຈະເປັນ ID ຂອງເຮົາ ເວລາທີ່ເຮົາຈະເຮັດທຳການທີ່ຈະໂອນຫຼຽນເຂົ້າມາເນາະ ຫຼືເຮົາທຳການທີ່ຈະຊື້ຫຼຽນຈາກຄົນອື່ນ ເຮົາກໍ copy ID ຕົວນີ້ສົ່ງໃຫ້ເຂົາເຈົ້າເນາະ ຫຼືເອົາ QR ກໍໄດ້ເນາະ. ສາມາດທີ່ຈະໂອນຫຼຽນເຂົ້າມາຜ່ານ ID ຫຼື QR ກໍໄດ້ພາຍໃນລະບົບຂອງ XR Trade. ນີ້ຈະເປັນວິທີໃນການເບິ່ງ ID ແລະ QR ຂອງເຮົານັ້ນເອງ.